ເຮືອນໃຜທີ່ມີບໍ່ປູນແລ້ວບໍ່ໄດ້ໃຊ້ງານ ລອງເອົາມາກ້າເຮັດເຟືອງເບິ່ງເດີທຸກຄົນ. ກ້າໄວ້ປະມານ 10 ກວ່າມື້ກໍສາມາດເກັບກິນໄດ້ແລ້ວເດີ. ປູກໄວ້ກິນເອງກໍໄດ້ເນາະ ຫຼືວ່າໃຜທີ່ມີບໍ່ປູນຫຼາຍໆ ກໍສາມາດເອົາມາປູກຂາຍເປັນວຽກເປັນທຸລະກິດເລີຍກໍໄດ້. ທຳອິດຂ້ອຍກໍຄິດວ່າມັນປູກຍາກເນາະ ສຳລັບເຮັດເຟືອງນະ ແຕ່ພໍລອງປູກເບິ່ງກໍຄືມັນປູກບໍ່ໄດ້ຍາກເລີຍທຸກຄົນ. ຂັ້ນຕອນແລກກໍຄືໃຫ້ທຸກຄົນຫັ້ນນະ ເອົາເຟືອງໄປແຊ່ນ້ຳໄວ້ປະມານໜຶ່ງຄືນເດີ. ຫຼັງຈາກນັ້ນເຮົາກໍເອົາເຟືອງທີ່ເຮົາແຊ່ນ້ຳໄວ້ນະທຸກຄົນ ມາລົງໃສ່ບໍ່ປູນເລີຍ. ເອົາເຟືອງລົງໄປແລ້ວກໍຕາມດ້ວຍໜໍ່ກ້ວຍທີ່ເຮົາສັບເຮົາຊອຍລົງໄປນະທຸກຄົນ ເພື່ອຈະເປັນອາຫານໃຫ້ກັບເຫັດເຟືອງ. ໃຜຢາກໃສ່ຫຼາຍໆ ໃສ່ລົງໄປຈົນເຕັມເລີຍກໍໄດ້ໂລດເດີ. ຫຼັງຈາກເຮົາເອົາກາບກ້ວຍສັບລົງໄປແລ້ວ ເຮົາກໍມາໃສ່ຂີ້ງົວລົງໄປເລີຍທຸກຄົນ ໃສ່ລົງໄປໃຫ້ມັນທົ່ວກັນເດີ ເພາະມັນຈະໄດ້ເປັນອາຫານ ແລ້ວກໍເອົາໄວ້ບຳລຸງເຫັດພ້ອມ. ເຊື້ອເຫັດນີ້ແມ່ນຂ້ອຍສັ່ງເຂົາເຈົ້າມາເດີທຸກຄົນ ໃຜຢາກໄດ້ກໍຫາຊື້ຕາມອອນລາຍທົ່ວໄປກໍຄືມີຂາຍເດີ. ຫຼັງຈາກທີ່ໄດ້ມາແລ້ວ ເຮົາກໍຈະບີ້ໃຫ້ມັນລະອຽດແບບນີ້ ແລ້ວກໍຕື່ມແປ້ງລົງໄປທຸກຄົນ. ແປ້ງນີ້ເພິ່ນຈະແຖມມາກັບຊຸດເພາະເຫັດເຟືອງ. ອັນນີ້ໜ້າຈະເປັນຮຳເນາະທຸກຄົນ ເພິ່ນກໍຈະແຖມມາກັບຊຸດປູກເຫັດເຟືອງຄືກັນ. ສ່ວນປະສົມທຸກຢ່າງສາມາດກະໆເອົາໄດ້ເລີຍເດີ. ຫຼັງຈາກນັ້ນກໍມາຄົນ ແລ້ວກໍມາຊາວທຸກຢ່າງໃຫ້ເຂົ້າກັນເລີຍ. ຫຼັງຈາກນັ້ນເຮົາກໍເອົາສ່ວນປະສົມທຸກຢ່າງນະມາໂຮຍລົງບໍ່ປູນທີ່ເຮົາກຽມໄວ້ເລີຍທຸກຄົນ ໂຮຍລົງໄປມັນທົ່ວໆກັນເລີຍເດີ. ບໍ່ປູນຂອງຂ້ອຍຈະໃສ່ຫົວເຊື້ອເຫັດເຟືອງໄປສອງກ້ອນເດີທຸກຄົນ. ຫຼັງຈາກທີ່ເຮົາໂຮຍເຊື້ອເຫັດເຟືອງລົງໄປແລ້ວ ເຮົາກໍທຳການຫົດນ້ຳເດີທຸກຄົນ ຫົດໃຫ້ມັນຊຸ່ມໆໄປເລີຍເດີ. ຫຼັງຈາກທີ່ຫົດແລ້ວ ເຮົາກໍຫາແນວມາປິດມາອັດໄວ້ ເພື່ອຈະບໍ່ໃຫ້ອາກາດເຂົ້າເດີທຸກຄົນ. ຂ້ອຍກໍຈະມັດຖົງແລ້ວກໍຜ້າມາຄຸມໄວ້ແບບນີ້ເລີຍ. ແລ້ວກໍຜ່ານໄປປະມານ 2-3 ວັນ ເຫັດເຮົາກໍຊິເລີ່ມແຕກໃຍແບບນີ້ເລີຍທຸກຄົນ. ເຫັນບໍ່ ມັນຈະເປັນໃຍຂາວໆ ຄືໃຍແມງມຸມເລີຍ. ຫຼັງຈາກນັ້ນເຮົາກໍທຳການຫົດນ້ຳເພື່ອຈະຕັດໃຍເຫັດ. ໃຜທີ່ປູກແລ້ວ 2-3 ມື້ຜ່ານໄປຍັງບໍ່ເຫັນໃຍ ເຮົາກໍປະໄປປະມານ 4-5 ມື້ໄດ້ເລີຍ ເພາະວ່າອຸນຫະພູມ ແລະກໍອາກາດແຕ່ລະພື້ນທີ່ມັນຈະບໍ່ຄືກັນ. ຫຼັງຈາກທີ່ເຮົາຫົດແລ້ວ ເຮົາກໍປະໄວ້ໃຫ້ເຫັດເຮົາໄດ້ຮັບອາກາດພາຍນອກປະມານ 10 ຫາ 20 ນາທີເດີທຸກຄົນເດີ. ຫຼັງຈາກນັ້ນເຮົາກໍມາຄຸມຜ້າ ແລ້ວກໍປິດບໍ່ໄວ້ຄືເກົ່າ. ຫຼັງຈາກທີ່ເຮົາຕັດໃຍແລ້ວ ທຸກຄົນຕ້ອງມາເປີດຜ້າໄວ້ທຸກມື້ເດີ ເພາະວ່າຈະໃຫ້ເຫັດຫັ້ນນະໄດ້ຮັບອາກາດພາຍນອກນຳ. ເປີດໄວ້ມື້ລະປະມານ 5 ນາທີ 10 ນາທີກໍໄດ້ນະທຸກຄົນ. ຂ້ອຍຈະເປີດໄວ້ຊ່ວງແລງໆເດີ. ຫຼັງຈາກທີ່ເຮົາຫົດຕັດໃຍແລ້ວ ຜ່ານໄປປະມານ 2-3 ວັນ ເຮົາກໍຊິເລີ່ມເຫັນເຫັດເຮົາແຕກດອກຂາວໆແບບນີ້ເລີຍທຸກຄົນ. ເຮົາສັງເກດເບິ່ງເຟືອງເຮົາເດີ ຖ້າເຟືອງເຮົາເລີ່ມແຫ້ງ ເຮົາກໍສາມາດຫົດນ້ຳໄດ້ເລີຍ ຫຼືວ່າຖ້າເຟືອງເຮົາມັນຍັງຊຸ່ມຢູ່ ເຮົາກໍບໍ່ຕ້ອງຫົດນ້ຳກໍໄດ້ເດີ ເພາະວ່າຖ້າອາກາດມັນຊຸ່ມຫຼາຍເກີນໄປ ມັນກໍຈະເຮັດໃຫ້ເຫັດເຮົາມັນເນົ່າ. ແລ້ວກໍຜ່ານໄປປະມານ 7-8 ມື້ ເຫັດເຮົາກໍຊິເລີ່ມແຕກດອກ ແລ້ວກໍໃຫຍ່ຂຶ້ນໄປທຸກມື້ທຸກມື້ເລີຍ. ນີ້ຄືສາເຫດທີ່ເຮົາຕ້ອງໃສ່ກາບກ້ວຍລົງໄປເນາະທຸກຄົນ ເພາະວ່າກາບກ້ວຍມັນເນົ່າແລ້ວ ມັນຈະເຮັດໃຫ້ມັນໄປບຳລຸງດອກເຫັດເຟືອງ. ແລ້ວຫຼັງຈາກທີ່ຂ້ອຍປູກຜ່ານໄປປະມານ 10 ມື້ນະທຸກຄົນ ຂ້ອຍມາເປີດເບິ່ງອີກເທື່ອໜຶ່ງ ກໍຄືເຫັດພາກັນບານເບິດແບບນີ້ເລີຍ. ຕອນເຊົ້າກໍບໍ່ໄດ້ເປີດເບິ່ງເນາະ ຄິດວ່າເຫັດມັນຊິບໍ່ໃຫຍ່ໄວຂະໜາດນີ້ ແຕ່ມາເປີດເບິ່ງອີກເທື່ອໜຶ່ງ ກໍຄືເຫັດຫັ້ນນະພາກັນບານເບິດແລ້ວ. ນີ້ຄືຜົນງານການປູກເຫັດເຟືອງຄັ້ງແລກ ແຕ່ວ່າປະສົບຜົນສຳເລັດເດີທຸກຄົນ. ມັນມີແຕ່ດອກງາມໆ ແລະກໍດອກອວບໆແບບນີ້ເລີຍ. ຄືເຫັດເກີດຫຼາຍແຮງເນາະ ທີ່ທຸກຄົນເຫັນຂາວໆ ກໍຄືຈະເປັນດອກເຫັດທີ່ກຳລັງກຽມເກີດໃໝ່ເລີຍທຸກຄົນ. ໃຜທີ່ຢາກປູກກິນກໍປູກໄວ້ບໍ່ດຽວກໍພໍເດີທຸກຄົນ ເພາະວ່າຂ້ອຍປູກໄວ້ບໍ່ດຽວກໍໜ້າຊິເຫຼືອກິນແລ້ວເນາະ ເກັບຄັ້ງແລກນະ ເພາະວ່າມັນຫຼາຍ. ລອງເອົາໄປປູກເບິ່ງເດີທຸກຄົນ ໃຜທີ່ປູກແລ້ວກໍຢ່າລືມຖ່າຍຮູບມາອວດຂ້ອຍພ້ອມເດີ. ເອີ ຄັກເວີຍ ເບິ່ງເກັບມື້ແລກຊິໄດ້ເຕັມກະຕ່າແລ້ວ ມັນຍັງຊິອອກໄປເລື້ອຍໆໄດ໋. ເບິ່ງ ອໍ ໂຄດຄັກເລີຍ ນີ້ ຢູ່ພີ້ແຮງໝູ່ໃຫຍ່ເນາະ. ເບິ່ງ ຫຍັບເຂົ້າມາອີກເທື່ອໜຶ່ງ ພີ້ ສີ່ຫ້າດອກເລີຍ. ປໍ ເສຍດາຍນະ ມື້ວານນີ້ມັນຍັງບໍ່ໃຫຍ່ແບບນີ້. ເບິ່ງ ໂອ້ ເບິ່ງ ໄດ້ເຕັມກະຕ່າແລ້ວ ນີ້.